ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ກັນລະຍານະກາລີ ກັນລະຍານັງ ປາປະກາລີ ຈະ ປາປະກັນຕິ. ບັດນີ້ຈະໄດ້ສະແດງພະສັດທຳມະເທດສະໜາໃນເລື່ອງພາລະບັນດິດສູດ ເພື່ອເປັນເຄື່ອງປະດັບສະຕິປັນຍາ, ສົ່ງເສີມສຳມາປະຕິບັດແກ່ພຸດທະບໍລິສັດ ຕາມສົມຄວນແກ່ເວລາ. ພາລະບັນດິດສູດ ເປັນສູດວ່າດ້ວຍລັກສະນະຄົນພານ ແລະ ບັນດິດ, ສະແດງໃຫ້ເຫັນກົດແຫ່ງກຳ ວ່າໃຜເຮັດກຳທີ່ຕ້ອງສະເຫວີຍຜົນໄວ້ດ້ວຍອາການໃດໆ, ເຂົາຈະຕ້ອງສະເຫວີຍວິບາກຂອງກຳນັ້ນດ້ວຍອາການນັ້ນໆ. ພາລະ ຫຼືວ່າພານ ແປວ່າຜູ້ໂງ່ເຂົາເບົາປັນຍາ, ຊົ່ວຮ້າຍ, ໄອຄິວເຕ້ຍ, ໄອເດຍຕ່ຳ, ຄົນເກເລ. ບັນດິດ ແປວ່າຜູ້ມີປັນຍາ, ນັກປາດ, ຜູ້ດຳເນີນຊີວິດດ້ວຍປັນຍາ, ຄົນດີ. ຄົນພານມີລັກສະນະດັ່ງນີ້ ຄື ມັກຄິດຊົ່ວ, ເປັນມະໂນທຸດຈະລິດ, ມັກເວົ້າຊົ່ວ, ເປັນວະຈີທຸດຈະລິດ ແລະ ມັກທຳຊົ່ວ, ເປັນກາຍທຸດຈະລິດ, ເພາະເຫັນຄວາມຊົ່ວເປັນຄວາມດີ. ຄົນພານນັ້ນມັກປະພຶດລະເມີດສິນຫ້າ ຄືຂ້າ, ປະທຸດສະຮ້າຍເຂົາ, ລັກຂະໂມຍ, ປະພຶດຜິດໃນກາມ, ເວົ້າຂີ້ຕົວະ, ເສເພນັກເລງ. ບັນດິດມີລັກສະນະດັ່ງນີ້ ຄື ມັກຄິດດີ, ເປັນມະໂນສຸດຈະລິດ, ມັກເວົ້າດີ, ເປັນວະຈີສຸດຈະລິດ ແລະ ມັກທຳດີ, ເປັນກາຍສຸດຈະລິດ, ເພາະເຫັນໂທດຂອງຄວາມຊົ່ວ, ເຫັນຄຸນຂອງຄວາມດີ. ພະພຸດທະອົງຊົງສະແດງວິບາກຂອງກຳຂອງການເປັນຄົນພານໄວ້ດັ່ງນີ້ ຄື ໜຶ່ງ ຄົນພານເຫັນວ່າຕົນເອງຊົ່ວກໍເປັນທຸກ, ທັງນີ້ເພາະໂຈດໂທດໂຕເອງໄດ້ວ່າເປັນຄົນຊົ່ວຮ້າຍ, ປົກປິດໂຕເອງບໍ່ໄດ້, ດ່າໂຕເອງໄດ້ທຸກເວລາ. ສອງ ຄົນພານຫວັ່ນໄຫວເຈົ້າໜ້າທີ່, ຢ້ານກົວ, ຢ້ານເຂົາຊິມາຈັບໃສ່ໂທດ ກໍເປັນທຸກ, ເພາະຫວາດລະແວງວ່າມື້ໃດມື້ໜຶ່ງຕ້ອງຖືກຈັບໄປລົງໂທດຄືກັບຄົນອື່ນໆ. ສາມ ຄົນພານເສຍໃຈວ່າບໍ່ໄດ້ທຳຄວາມດີ ກໍເປັນທຸກ, ເພາະບໍ່ໄດ້ສ້າງເຄື່ອງປ້ອງກັນຄວາມຫວາດຫວັ່ນ, ເຮັດແຕ່ສິ່ງທີ່ໝູນໃຫ້ຄວາມຫວາດຫວັ່ນຫຼາຍຂຶ້ນ. ຍິ່ງເຮັດຊົ່ວຫຼາຍ, ຄວາມຫວາດຫວັ່ນສັ່ນກົວກໍຫຼາຍຂຶ້ນ. ວິບາກກຳໃນພົບໜ້າຂອງຄົນພານຊົງສະແດງດັ່ງຕໍ່ໄປນີ້. ໜຶ່ງ ເຂົ້າເຖິງອະບາຍ, ທຸຄະຕິ, ວິບາກ, ນະລົກ, ທຸກຂະໂທມະນັດ, ໂດຍທີ່ຄົນພານຈະຖືກແທງດ້ວຍຫອກດາບ 300 ເຫຼັ້ມ, ກຳລັງສະເຫວີຍວິບາກກຳຢູ່. ປຽບຄືທຸກໃນໂລກນີ້ກັບທຸກໃນນະລົກແຕກຕ່າງກັນຫຼາຍ. ຄືໃນນະລົກລົງໂທດຮຸນແຮງກວ່າຫຼາຍເທົ່າ. ດູກ່ອນພິກຂຸທັງຫຼາຍ, ເຫຼົ່າຍົມພິບານຈະໃຫ້ຄົນພານນັ້ນກະທຳການຖືກຈອງຈຳທໍລະມານຫ້າປະການ ຄື ຕຶງຕະປູເຫຼັກທີ່ມືຂ້າງທີໜຶ່ງ, ຂ້າງທີສອງ, ຢູ່ຕີນຂ້າງທີໜຶ່ງ, ຂ້າງທີສອງ ແລະ ຢູ່ໜ້າເອິກເຄິ່ງກາງ. ຄົນພານຍ່ອມສະເຫວີຍທຸກຂະເວທະນາກ້າແຂງ ເຈັບແສບຢູ່ໃນນະລົກນັ້ນ ແລະ ຍັງບໍ່ຕາຍ ຕາບເທົ່າວິບາກກຳຍັງບໍ່ສິ້ນສຸດ. ຄົນພານນັ້ນຖືກນາຍຍົມມະບານໂຍນລົງໄປໃນມະຫານະລົກ. ມະຫານະລົກນັ້ນມີຢູ່ສີ່ປະຕູ, ມີກຳແພງເຫຼັກອ້ອມຮອບ, ຂອບໄວ້ດ້ວຍແຜ່ນເຫຼັກ. ພື້ນມະຫານະລົກນັ້ນເປັນເຫຼັກໄຟລຸກຂຶ້ນ, ແຜ່ໄປຕະຫຼອດ 100 ໂຍດຮອບດ້ານບໍ່ດັບເລີຍ. ສອງ ເກີດເປັນສັດກິນຫຍ້າ ເຊັ່ນ ມ້າ, ລາ, ງົວ, ຄວາຍ ແລະ ອື່ນໆ. ເພາະຄົນພານນັ້ນກິນອາຫານດ້ວຍຄວາມຕິດໃນລົດ, ເຮັດກຳຊົ່ວຊ້າ ລາມົກໄວ້ໃນໂລກນີ້. ສາມ, ເກີດເປັນສັດມີອຸດຈະລະເປັນອາຫານ ເຊັ່ນ ເປັດ ໄກ່ ໝູ ໝາ ແລະ ອື່ນໆ ເພາະຄົນພານນັ້ນກິນອາຫານດ້ວຍຄວາມຕິດໃນລົດ, ເຮັດກຳຊົ່ວຊ້າລາມົກໄວ້ໃນໂລກນີ້. ສີ່, ເກີດເປັນສັດທີ່ເກີດຕາຍໃນທີ່ມືດ ເຊັ່ນ ຕັກກະແຕນ, ມອດ, ໄສ້ເດືອນ ແລະ ອື່ນໆ ເພາະຄົນພານນັ້ນກິນອາຫານດ້ວຍຄວາມຕິດໃນລົດ, ເຮັດກຳຊົ່ວຊ້າລາມົກໄວ້ໃນໂລກນີ້. ຫ້າ, ເກີດເປັນສັດທີ່ເກີດຕາຍໃນນ້ຳ ເຊັ່ນ ປາ, ເຕົ້າ, ແຂ້ ແລະ ອື່ນໆ ເພາະຄົນພານນັ້ນກິນອາຫານດ້ວຍຄວາມຕິດໃຈໃນລົດ, ເຮັດກຳຊົ່ວຊ້າລາມົກໄວ້ໃນໂລກນີ້. ຫົກ, ເກີດເປັນສັດທີ່ເກີດຕາຍຢູ່ໃນຂອງເປິເປື້ອນ ເຊັ່ນ ໜອນ, ສັດໃນຂອງເນົ່າ, ສັດໃນສົບເນົ່າ, ໃນຂຸມເປິເປື້ອນ ແລະ ອື່ນໆ ເພາະຄົນພານນັ້ນກິນອາຫານດ້ວຍຄວາມຕິດໃນລົດ, ເຮັດກຳຊົ່ວຊ້າລາມົກໄວ້ໃນໂລກນີ້. ເຈັດ, ຄົນພານບໍ່ມີຄວາມປະພຶດທຳ, ຄວາມປະພຶດສະຫງົບ, ການທຳການກຸສົນ, ການທຳບຸນ, ມີການກິນກັນເອງ, ການບຽດບຽນຄົນອ່ອນແອກວ່າ. ຜົນກໍຄືເຂົາຈະເລີນຂຶ້ນໄດ້ຍາກຫຼາຍ, ເພາະຕົກໄປສູ່ວິນິບາດແລ້ວ. ວິນິບາດຄືໂລກ ຫຼື ວິໄສ, ເປັນທີ່ຕົກໄປແຫ່ງສັດແບບໄຮ້ອຳນາດ ຫຼື ແດນທີ່ຕົກລົງໄປພິນາດນັ້ນເອງ. ແປດ, ຖ້າເກີດເປັນມະນຸດໄດ້ອີກ, ກໍເກີດໃນຕະກຸນຕ່ຳໆ, ມີຄວາມເປັນຢູ່ທຸກຍາກ, ມີຜິວພັນບໍ່ງາມ, ເປັນໂລກຫຼາຍ, ໜ້າຂີ້ດຽດກຽດຊັງ, ຕາບອດ, ເປັນງ່ອຍ, ເປັນຄົນກະຈອກ, ເປັນຄົນເປືອຍ. ເມື່ອຕາຍລົງກໍຈະຕ້ອງເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ເກົ້າ, ເສຍລູກເສຍເມຍ, ເສຍສົມບັດທຸກຢ່າງ, ຖືກຈອງຈຳ, ເຄາະຮ້າຍ, ເພາະເຫດທີ່ຄົນພານປະພຶດທຸດຈະລິດທາງກາຍ, ວາຈາ ແລະ ໃຈ. ເມື່ອຕາຍໄປຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ສ່ວນວິບາກກຳຂອງບັນດິດຊົງສະແດງໄວ້ດັ່ງຕໍ່ໄປນີ້. ບັນດິດຜູ້ປະພຶດສຸດຈະລິດ ແລະ ຄວາມດີຕ່າງໆ ຍ່ອມໄດ້ຮັບວິບາກກຳດີ, ມີຄວາມພາກພູມໃຈວ່າໄດ້ທຳແຕ່ກຳດີ, ບໍ່ມີເສົ້າໂສກ, ທຸກຂະໂທມະນັດ, ສຸກສະບາຍທັງໃນໂລກນີ້ ແລະ ໂລກໜ້າ ແລະ ເຂົ້າເຖິງສຸຄະຕິໂລກສະຫວັນອັນເພິ່ງພໍໃຈ, ປຽບຄືພະເຈົ້າຈັກກະພັດໃນມະນຸດໂລກ, ຄືໃຫ້ເບິ່ງພະເຈົ້າຈັກກະພັດແທນຊາວສະຫວັນ, ເຊິ່ງພະເຈົ້າຈັກກະພັດນັ້ນຊົງສະເຫວີຍສຸກໂສມະນັດ, ມີຄວາມສຳລິດຜົນສີ່ປະການຄື ໜຶ່ງ, ຮ່າງກາຍງົດງາມ, ສະວີວັນງາມເກີນມະນຸດທົ່ວໄປ. ສອງ, ອາຍຸຍືນເກີນມະນຸດ. ສາມ, ບໍ່ມີໂລກໄພບຽດບຽນ, ບໍ່ມີຄວາມລຳບາກເພາະເຕໂຊທາດ, ຍ່ອຍອາຫານສະໝ່ຳສະເໝີ, ບໍ່ເຢັນຫຼາຍ, ບໍ່ຮ້ອນຫຼາຍ. ສີ່, ເປັນທີ່ຮັກທີ່ພໍໃຈຂອງສະມະນະພາມ, ນັກປາດ ແລະ ຄະຫະບໍດີ. ຖ້າເກີດເປັນມະນຸດອີກ, ກໍເກີດໃນຕະກຸນສູງ, ຮັ່ງມີ, ລ່ຳລວຍ, ມີຊັບສົມບັດຫຼາຍ, ມີອຸປະກອນເຄື່ອງໃຊ້ຫຼາຍ ແລະ ມີສັບພັນທັນຍາຫານພຽງພໍ. ເຂົາຈະເປັນຜູ້ມີຮູບງາມ, ໜ້າຮັກໜ້າເຫຼື້ອມໃສ, ຜິວພັນງາມ, ມີສິ່ງອຳນວຍຄວາມສະດວກສະບາຍຫຼາຍຂຶ້ນ. ເມື່ອສິ້ນຊີບກໍຈະເຂົ້າເຖິງສຸຄະຕິໂລກສະຫວັນ. ຜູ້ທີ່ຟັງ, ຜູ້ທີ່ສຶກສາພານບັນດິດສູດນີ້ແລ້ວ, ຄວນຈະມີຂໍ້ຄິດສະກິດໃຈຕົນເອງໄດ້ຫຼາຍຂຶ້ນພໍສົມຄວນ. ກ່າວຄື ໜຶ່ງ, ບໍ່ຄວນເອົາຕົວຢ່າງຄືຄົນພານ. ສອງ, ບໍ່ຄວນເຂົ້າໃກ້ສະມາຄົມກັບຄົນພານ, ເພາະຄົນພານຈະເຮັດໃຫ້ເຮົາເສື່ອມເສຍ ແລະ ຊົ່ວຮ້າຍລົງໄປເລື້ອຍໆ. ສາມ, ຂໍໃຫ້ສັງເກດຄົນພານໃຫ້ຮອບຄອບ, ມັກເຮັດເປັນຄົນດີໃຫ້ເຮົາເຫັນກ່ອນ, ຄືສ້າງສັດທາ, ໃຫ້ຊັບສິນ, ຂອງກິນຂອງໃຊ້, ຊັກຊວນໄປໃນທາງມ່ວນຊື່ນ, ລື່ນເລີງບັນເທີງໃຈ. ພໍເຮົາຕາຍໃຈຍ່າງຕາມເຂົາ, ກໍຖືກເຂົາຄອບງຳທຸກຢ່າງ, ໂດຍຖືກບັງຄັບໃຫ້ເຮັດຕາມເຂົາ. ນີ້ຄືອັນຕະລາຍ. ເມື່ອຮູ້ໂຕກໍຊ້າໄປແລ້ວ. ເຊັ່ນ, ຕິດຢາເສບຕິດ, ເປັນນັກເລງເສເພ, ຈົ່ງຕັດໄຟແຕ່ຕົ້ນລົມຈະດີກວ່າ. ສີ່, ຄົນພານມີຄວາມພະຍາຍາມຫຼາຍທີ່ຈະລາກຄົນດີໃຫ້ປະພຶດຊົ່ວຕາມເຂົາ, ເຊິ່ງຄົນດີໆຄືເປັນໄກ່ອ່ອນຕ້ອງແພ້ເຂົາງ່າຍໆ. ເພາະສະນັ້ນ, ສັງຄົມຈຶ່ງເຕັມໄປດ້ວຍຄົນພານ. ຫ້າ, ສ່ວນຄົນເປັນບັນດິດນັ້ນ, ເຮົາຄວນເອົາເປັນແບບຢ່າງເຂົາ, ເພາະເຮັດໃຫ້ເຮົາເປັນຄົນດີ, ມີສຸກ, ມີຄວາມຮຸ່ງເຮືອງ, ຈະເລີນກ້າວໜ້າໄດ້ແທ້. ຫົກ, ລັກສະນະຂອງບັນດິດທີ່ເຮັດໃຫ້ຄົນທົ່ວໄປບໍ່ເຂົ້າໃຈ ກໍຄືບໍ່ມີຄວາມພະຍາຍາມໃຫ້ຄົນຊົ່ວໄປປະຕິບັດຕາມ, ບໍ່ພຽງແຕ່ເວົ້າຈານຳທາງສຸກ, ປຸກໃຈໃຫ້ຄົນຕື່ນ. ຄົນທົ່ວໄປຈຶ່ງໃກ້ຊິດສະໜິດສະໜົມກັບບັນດິດບໍ່ໄດ້. ເພາະສະນັ້ນ, ຈະຕ້ອງແກ້ໄຂໃນປະເດັນນີ້ ໃຫ້ບັນດິດລົດຕົນລົງ, ສຳຜັດກັບຄົນລະດັບທີ່ຄວນສົ່ງເສີມ, ເປັນກັນເອງກັບຄົນທົ່ວໄປໃຫ້ຫຼາຍ. ເຈັດ, ເຖິງແມ່ນຄົນໃນປັດຈຸບັນຈະບໍ່ເຊື່ອວ່າ ຄົນພານຕາຍແລ້ວຈະໄປເກີດໃນກຳເນີດຕ່ຳໆ, ສຸດເສົ້າໂສກໃນເມືອງນະລົກ, ກໍບໍ່ໄດ້ເຮັດໃຫ້ພຸດທະສາສະໜາດ້ອຍຄຸນຄ່າ, ເພາະໃນປັດຈຸບັນນີ້ເອງ, ຄົນພານກໍເສື່ອມເສຍຫາຍ, ຮ້າຍກາດພິນາດລົ້ມຈົມເຫັນຢູ່ແລ້ວ. ແຕ່ເຮົາຕ້ອງເບິ່ງໄປດົນໆ, ວາລະສຸດທ້າຍຂອງຊີວິດ ຄົນພານຈະຮູ້ສຶກ, ເຊິ່ງຕົງກັບຄຳບູຮານທີ່ສອນໄວ້ວ່າ ບໍ່ເຫັນໂລງສົບ, ບໍ່ຫຼັ່ງນ້ຳຕາ. ແປດ, ປະພຶດຕາມບັນດິດ ຄືທຳຄວາມດີແລ້ວ, ເຖິງບໍ່ມີໂລກໜ້າ, ກໍບໍ່ໄດ້ເຮັດໃຫ້ຄົນດີຕ້ອງດ້ອຍຄຸນຄ່າ, ເດືອດຮ້ອນຫຍັງ, ເພາະຄົນດີກໍທຳດີໃນໂລກນີ້ໃຫ້ເປັນສະຫວັນ. ສະຫວັນສ້າງຄວາມສຸກໄດ້, ເຫັນໄດ້ຊັດເຈນຢູ່ແລ້ວ, ຄືມີຄວາມອຸ່ນໃຈວ່າຕົນເອງບໍ່ໄດ້ທຳຄວາມຊົ່ວ, ບໍ່ຕ້ອງຢ້ານໃຜກຽດໃຜຊັງ, ບໍ່ຕ້ອງຢ້ານຖືກລົງໂທດ, ບໍ່ມີຄວາມຫວາດລະແວງເວນກຳຕາມສະໜອງ. ເພາະສະນັ້ນ, ເຮົາທຸກຄົນຄວນທຳຄວາມດີ, ໜີຄວາມຊົ່ວ ຕາມຢ່າງບັນດິດຊົນທັງຫຼາຍ. ເກົ້າ, ການເປັນບັນດິດນັ້ນ ອາດມີຖານະບໍ່ໄດ້ລ່ຳລວຍເປັນເສດຖີ, ແຕ່ເຂົາສຸກກາຍ, ສຸກໃຈ, ບໍ່ຕ້ອງເດືອດຮ້ອນດ້ວຍວິບາກກຳຊົ່ວ, ບໍ່ຕ້ອງຖືກຢຽດຫຍາມ, ດູໝິ່ນ, ກໍໜ້າພໍໃຈ, ໜ້າສັນລະເສີນ, ຍ້ອງຍໍກວ່າການເປັນເສດຖີ, ເພາະການປະພຶດທຸດຈະລິດ ມີຄວາມເດືອດຮ້ອນ, ວຸ່ນວາຍໃຈ, ເພາະມີເວນກຳ ແລະ ສັດຕູຫຼາຍ. ການສະແດງພະສັດທຳມະເທດສະໜາກໍສົມຄວນແກ່ເວລາ. ອອກຕົນຍາດໂຍມ, ອຸບາສົກ, ອຸບາສິກາ, ຜູ້ທີ່ຟັງທຳມະເທດສະໜາມາຮອດຈຸດນີ້, ຂໍໃຫ້ມີແຕ່ຄວາມສຸກ, ຄວາມຈະເລີນ, ປາສະຈາກທຸກໂສກໂລກໄພ, ໃຫ້ມີແຕ່ຄວາມດີ, ຄວາມອັບປີຈັງໄຮຢ່າໄດ້ເວີນມາໃກ້, ທັງຄວາມເຈັບຄວາມໄຂ້ ແນວບໍ່ດີໃຫ້ໜີຫ່າງ, ຢ່າໄດ້ມາຢູ່ຂ້າງຄາຂ້ອງຂັດຂີງ. ຂໍໃຫ້ຈິດສະຫງົບແນບນິ່ງ, ປາສະຈາກມົນມານ, ຈະເຮັດການ ຫຼື ຂາຍຂອງໃຫ້ນອງມາຄືນ້ຳ, ໃຫ້ໄດ້ດວງຕາເຫັນທຳທຸກທ່ານທຸກຄົນດ້ວຍເທີ້ນ. ສາທຸ.